ຊິຂາດແລ້ວບໍ່? ໂອ້ ມັນຕ້ອງໄງ່ເດ້ເນາະ. ເອີ ມັນໄປແລ້ວ. ນີ້ ໄດ້ແລ້ວ. ເອົາ ພີ່ນ້ອງເອີຍເນາະ ຊ່ວງນີ້ໄປໃສມາໃສກໍໄດ້ຍິນແຕ່ສຽງລົດອີແຕນ ຫຼືວ່າສຽງລົດໄຖນາເດ້ພີ່ນ້ອງເອີຍ. ໄຖນາຫວ່ານກ້າ ແລ້ວກໍໄຖຫຸດເນາະ. ແຖວນີ້ເພິ່ນຍັງໄຖ ຍັງບໍ່ທັນໄດ້ເລີ່ມລົງມືຊ້ຳພີ່ນ້ອງເອີຍເນາະ. ປາໂດ ຝົນຕົກພີ່ນ້ອງເນາະ ແຕ່ວ່າມື້ນີ້ແດດ. ນ້ຳນີ້ປ້າຫຼາຍຂະໜາດພີ່ນ້ອງເອີຍ ຕາມທົ່ງໄຮ່ທົ່ງນາ ແຕ່ລະໝ່ອງແຕ່ລະບ່ອນແຕ່ລະແຈພີ່ນ້ອງເອີຍເນາະ. ແຕ່ວ່າສ່ວນຫຼາຍນີ້ເພິ່ນຊິຫວ່ານເອົາຫຼາຍພີ່ນ້ອງເອີຍເນາະ ບໍ່ຄ່ອຍໄດ້ດຳກັນ ມີແຕ່ຫວ່ານປະເລີຍ ຫວ່ານແບບຫວ່ານຜົງນະພີ່ນ້ອງເອີຍເນາະ. ຊຸມື້ນີ້ເພິ່ນຊິຫວ່ານໄວ້ຫຼາຍກວ່າເນາະ ດຳນີ້ສ່ວນໜ້ອຍ. ເອົາ ພີ່ນ້ອງເອີຍ ມື້ນີ້ກະໄດ້ເຂົ້າມາກັບບ່າວຊຽງພີ່ນ້ອງເນາະ ເຂົ້າມາບ້ານອ້າຍອາດເນາະ. ເປັນຈັ່ງໃດ ບໍ່ໄດ້ມາແຕ່ດົນນະພີ່ນ້ອງເອີຍ. ໂອ້ ປ່ຽນແປງໄປຫຼາຍອີກແລ້ວພີ່ນ້ອງເອີຍເນາະ. ເຮືອນຄົວລາວກໍຍ້າຍມາພີ້ແລ້ວ ບລັອກຫຍັງກໍຍ້າຍພຸ້ນນະ. ປາດໂທ້ ພີ່ນ້ອງເອີຍເນາະ. ເອົາ ນັ່ງຢູ່ຮົ່ມກຸກດູນີ້ພີ່ນ້ອງເອີຍ ເຢັນຈ້ອຍໆ ບາດນີ້. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຢູ່ບ້ານອ້າຍອາດເນາະ ກໍເຂົ້າມາຢ້ຽມມາຢາມພີ່ນ້ອງເອີຍເນາະ. ບໍ່ໄດ້ມາແຕ່ດົນເລີຍເດ້ພີ່ນ້ອງເອີຍ ດົນໆຊິໄດ້ມາເທື່ອພີ່ນ້ອງເອີຍເນາະ. ເປັນຈັ່ງໃດ ຄືໄດ້ຍິນສຽງຈວດໆ ຜູ້ໃດເດ້ຕັດໄມ້ ແມ່ນອ້າຍອາດບໍ່ພີ່ນ້ອງເອີຍເນາະ? ໄມ້ກຸງອັນທີ່ວ່າອັນລົ້ມລົງນະ ແມ່ນຢູ່ບໍ່? ຄືສຽງດັງຈວດໆຢູ່ ວ່າລາວຕັດໄມ້ໄດ້ເນາະ. ໄປຊະພີ່ນ້ອງ ຈັ່ງໃດກໍໄປຢ້ຽມໄປຢາມ ຖາມຂ່າວຖາມຄາວກ່ອນພີ່ນ້ອງເອີຍເນາະ. ຈັກໜ້ອຍຝົນຊິຕົກລົງມານີ້ ຫ້ວຍ ອອກບໍ່ໄດ້ເດ້ນີ້ເນາະ ເພາະວ່າມັນຄາຂີ້ຕົມເດ້ພີ່ນ້ອງ. ແມ່ນຫຍັງ ຝົນຕົກມາອັນອອກບໍ່ໄດ້ນີ້ ຫ້ວຍ ລົດກໍຮອດບໍ່ໄດ້ພຸ້ນແຫຼະ. ໄປ ມືດຕຶດໆ ບາດທີນີ້. ໂອ້ ຮາໂດເນາະ ສະບາຍດີ ສະບາຍດີ. ບໍ່ໄດ້ພໍ້ກັນດົນແລ້ວ. ໂດຍ ບໍ່ໄດ້ພໍ້ດົນແຫຼະ ຄິດຮອດຢູ່ ກຳລັງຄິດຢູ່ ໂອ້ຍ ໄປທາງໃດຄືບໍ່ເຫັນມາຫາ. ໂດຍ ໂດຍ. ຄິດຮອດຢູ່ໃດ໋ ເນາະ ບໍ່ໄດ້ວ່າແຕ່ເງິນຄຳກັບແກ້ວດອກ ຄິດຮອດຄືເກົ່າ. ໂດຍ ໂດຍ. ບໍ່ໄດ້ມາຫາເນາະ. ໄປຈັ່ງໃດເນາະ ວ່າຄືບໍ່ເຫັນໜ້າເຫັນຕາມາຫາ. ພຸ້ນແລ້ວ ໄປທາງເຊໂປນເນາະ. ເອົາ ຍ້າຍໃໝ່ໝົດແລ້ວນີ້ເນາະ. ໂດຍ. ໂອ້ ຍ້າຍໃໝ່ໝົດແລ້ວ. ໂດຍ ໂດຍ ຍ້າຍມາໜຶ້ງເຂົ້າພີ້ແຫຼະເນາະ. ໂດຍ. ໂອ້ ຍັງຕັດຫຍັງນະ? ຕັດໄມ້ອັນນັ້ນແຫຼະ ໄມ້ຄ້ອນທີ່ຕັດລົງມື້. ໂອ້ ຍົກເຮືອນຂຶ້ນເດ້. ຍ້າຍໃໝ່ບໍ່? ຊິຍ້າຍໄປໃສນັ້ນນະ? ຈັກເພິ່ນ ເພິ່ນກໍຊິເອົາຂຶ້ນແຕ່ໄຮ່ນາເພິ່ນແຫຼະ ຕັດມື້ນັ້ນກໍ ບໍ່? ໂດຍ ພາກັນຕັດ ອັນນັ້ນເພິ່ນນັ້ນມາຕັດໃຫ້ແຫຼະ. ເຮັດເຮືອນມື້ສຸດທ້າຍ. ໂດຍ. ແລ້ວບັດນີ້ມັນກໍບໍ່ແລ້ວ ເລື່ອຍອັນນັ້ນ ເລື່ອຍເພິ່ນ ເລື່ອຍເຄື່ອງເພິ່ນເດ້ ເພິ່ນພັດເພກ່ອນ. ໂດຍ. ແລ້ວກໍເລີຍໄດ້ສ່ຳນັ້ນ ແລ້ວເພິ່ນກໍມາຕັດເອງ ເພິ່ນເອົາບໍ່ຢ້ານດອກ. ໂອ້ໂຫ ຜູ້ເຈົ້ານາ ຜູ້ທີ່ເພິ່ນແບ່ງດິນໃຫ້. ແລ້ວຊິຕັດຂາດງ່າຍບໍ່ ຊິໄປເບິ່ງກ່ອນເນາະ. ອັນເຫຼັກຕະປະໃຫຍ່ໆ ບໍ່ມີບໍ່ນະ? ຍັງເລື່ອຍໃຫຍ່ໆນະ. ໄມ້ຫຼອນຊ້ຳເນາະ. ສະບາຍດີອ້າຍ ສະບາຍດີ. ສະບາຍດີເດີ ຂອບຄຸນເດີ. ເນາະ ຊິຂາດງ່າຍຢູ່ບໍ່ນີ້? ໃຊ້ຄວາມອົດທົນ ໃຊ້ຄວາມອົດທົນຢ່າງດຽວ. ໄມ້ຫຼອນເນາະ. ເລື່ອຍໃຫຍ່ກວ່ານີ້ບໍ່ມີບໍ່ພໍ່? ຫູບໍ່ຄ່ອຍດີ. ອໍ ລາວບໍ່ຄ່ອຍໄດ້ຍິນບໍ່? ແມ່ນ. ແຕ່ຂ້ອຍຢູ່ຄືບໍ່ເຫັນຢ້ານມັນ ສ່ຳນັ້ນບໍ່ໄດ້ຍິນດອກ. ຮະ ຂີ່ເທົ່ານັ້ນໃຫ້ຜູ້ເຈົ້າຂອງແລ້ວຊິມ້ຽນ. ຂີ່ແລ້ວບໍ່? ມ້ຽນແລ້ວ ຂ້ອຍມາມ້ຽນນີ້. ເຮັດໃຫ້ເຂົາເລື່ອຍເຂົາຕາຍ. ຫົວ ເປັນນຳພວກເຈົ້າ. ໂອ້ຍ ຊາຍຊະກັນນີ້ບໍ່? ເຮັດໄດ້ບາດ ຮ້າຍຫຼາຍພວກເຈົ້າເອີຍ. ລາວຮ້າຍລະບາດນີ້ ໃຈດີຢູ່ເນາະ. ໃຈດີສຸດເດ້ນີ້. ແມ່ນລະຫວາ? ບໍ່ລະຫວາ? ບໍ່ດີແຫຼະ ໃນໄຮ່ນາ ຕັ້ງເປັນ 20 ກວ່າຕົ້ນ. ມັນລົ້ມລົງ ຂ້ອຍບັກ ຂ້ອຍເອົາໄປເລື່ອຍ. ເອົານີ້ບໍ່ໄປເລື່ອຍນະ? ອັນນີ້ເອົາໄປເຮັດລະຫົວ. ໂອ້ ຂາດ ທັງຂາດ ຂາດ. ຂາດ ທັງບໍ່ໄດ້ຮ້າຍດອກ ເວົ້າຢອກ. ບໍ່ໄດ້ຮ້າຍ. ໂດຍ ໂດຍ. ຈັບຂົວອີກໃສ່ອັນນັ້ນ. ບໍ່ເປັນຫຍັງອັນນີ້. ມັນເປັນຫຍັງມືເຈົ້ານະ? ຄ້ອນທັບ. ຄ້ອນທັບ. ຊິວອັນນະ ຊິວອັນນີ້ລະ ອໍ ຊິວດ້າມເລື່ອຍນີ້ ແລ້ວມອງແຕ່ຫຼຽວເບິ່ງງົວ ງົວເຂົ້າສວນ. ທຸບໄປນຳທາງນີ້. ຕີຊິວບໍ່ເຊົາໂລດ ມາທັບຊະມືນີ້. ໂອ້ ເລື່ອຍຂາດແລ້ວຊິສຸກຜັກໄປສູ່ກິນເດີ ບໍ່ມີລາບຊີ້ນເດີ. ບອກແມ່ຮຸງພ້ອມເດີ. ອັນ ເຈົ້າຊິເອົາສຸກຜັກ ລະໂຕໃຫຍ່ນີ້ກໍຊິຕັດຄືກັນບໍ່ນີ້ນະ? ບໍ່ແລ້ວ. ຮະ? ເພິ່ນຈະເອົາໄວ້ເລື່ອຍເຮັດໄມ້. ມັນຈະຂາດ ມັນລົງແລ້ວ. ບໍ່ ຕັດແຕ່ອັນຫຼອນນີ້ຊິບໍ່ ງາມັນຊິບໍ່? ແມ່ນ ແຕ່ວ່າ ແຕ່ແມງຟູມັນຍັງເຈາະໄດ້. ແມ່ນຄວາມລາວໄດ໋ເນາະ. ອັນນີ້ ນີ້ກໍພໍ່ແມ່ເຮົາກໍໃຊ້ອັນນີ້ລະ. ບໍ່ໄດ້ມີດອກຈັກສະຕອກສະຕິນ. ມີຄູ່ມື້ນີ້ເນາະ ມັນງ່າຍຂຶ້ນເນາະ. ໂອ້ ແມ່ນຄວາມລາວໃຫຍ່ເນາະ. ນ້ຳສ້າງບໍ່ມີກໍຂຸດເອົາ. ເອີ ເບົາ ຈະເບິ່ງ ອັນນີ້ ອັນນັ້ນ ຮະ ຂະໜາດອັນແຫ້ງເຕັກແລ້ວ ອັນໃໝ່ອີ່ຫຍັງເກາະ? ອັນໃດ? ແກ່ນຄູນຫັ້ນເດ້. ຫຍ່ຳບໍ່? ເພິ່ນແກ່ນຄູນທີ່ອັນເພິ່ນຂ້ຽວຫັ້ນແຫຼະ. ເພິ່ນຕັດຄົນດຽວເພິ່ນໄດ້. ແກ່ນຄູນຫັ້ນ. ອໍ ອັນນີ້ໃຫຍ່ໆ ອັນນັ້ນເພິ່ນຍັງຕັດເອົາເລື່ອຍນີ້ໄດ້ຕັດຫັ້ນ. ໂດຍ. ເຂົາລົດຟອດມາກຶ່ງມານີ້. ກຶ່ງມານີ້ ຄ່ອຍກຶ່ງໄປພຸ້ນ. ບາດນີ້ກຶ່ງກໍກຶ່ງຜູ້ດຽວຈະເບິ່ງ. ໂອ້ ແກ່ນຄູນຊ່ຳໃດກໍວ່າແຮງບັກໃຫຍ່ ກຶ່ງໄປຄົນດຽວຈະເບິ່ງ. ໂດຍ ແຂງແຮງຂະໜາດເນາະ. ແມ່ນ ຜູ້ເຖົ້າ ແຕ່ຄາວແຕ່ກີ້. ແມ່ນແລ້ວ. ຕົ້ນນີ້ກໍຈົນໝົດຫວ່າງແລ້ງ. ແລ້ວກໍໃຈດີພ້ອມ ບໍ່ເຄີຍວ່າຊິຄິດອີ່ຫຍັງໃສ່ໃຜ. ມັນທັບໄຮ່ນາກໍຢ່າມັນ ຂຸດເອົາ ຄັນຢາກດຳນະຫັ້ນ ມັນຍັງໜ້ອຍໜຶ່ງ. ໂດຍ. ມັນກວ່າເອົາລົດໄຖໄຖເອົາ. ຂຸດອ້ອມເອົາໄດ້ລະວ່າ ບໍ່ໄດ້ຮ້າຍໃສ່ໃຜ ລາວກໍຊິຂຸດອ້ອມເອົາເອງ. ເອົາ ໃກ້ແລ້ວ ໃກ້ແລ້ວ ໃກ້ຊິຂາດແລ້ວ. ຈິວທານກັນຈົນໝົດໜ້າງາວ່ະ. ເອົາໃສ່ລໍ້ແລ້ວກໍຊຸກມານີ້ ຊຸກໄປບໍ່ຄັນນາຕ່ຳ ແຕ່ລໍ້ຊຸກເມືອຖຽງ. ຍັງບໍ່ໄດ້ໄຖຮຸດເນາະ. ແມ່ນບໍ່ໄດ້ບໍ່ນີ້ພໍ່? ນີ້ຄ່າຄັນນີ້ແຫຼະ. ອໍ ຄ່າຄັນນີ້ບໍ່? ເອີ ຄ່າຄັນນີ້ລົງທຶນຫາກົກເຊືອກກົກນັ້ນລະ. ໄປຕາມກົກອີກເລີຍ ພຸ້ນລົງພຸ້ນແຫຼະ ລົງ ໂອ້ ແຖວນັ້ນພຸ້ນລະ. ພຸ້ນຮອດພຸ້ນແລ້ວພຸ້ນ. ຫຼາຍເນາະ. ເອີ ຫຼາຍເຕີບພີ່ນ້ອງ. ໂງ່ມາ ໂງ່ມາພີ້ແລ້ວ ມາຫາຫົນທາງ. ແມ່ນເບິດ. ເອົາ ໂດຍ ໂດຍ ອໍ ນີ້ນີ້ເກັບໄປເລື້ອຍເນາະ. ເພາະເຮົາກໍເປັນຄົນເກົ່າແດ່. ເອົາ ຄົນເກົ່າແຕ່ຫຶງ ແລະແມ່ນວ່າເມຍນະສ່ຳລູກສາວເດ້. ອໍ ສ່ຳລູກສາວກົກຂ້ອຍ ເມຍກົກຢູ່ໃນນີ້. ນີ້ນະ ຢູ່ບ້ານໂຕນີ້. ລູກສາວລູກຊາຍຢູ່ນີ້. ເຈົ້າໄດ້ເມຍເດັກນ້ອຍບໍ່? ເມຍກໍ ເມຍຕາຍປະ ເມຍກ່ອນ. ເມຍກ່ອນເພິ່ນຫັ້ນ ໄປມາແລ້ວເປັນຜູ້ບ່າວໃໝ່ ແລ້ວໄປຫາຊອກຫາ ຊອກຫາຄວາຍແມ່. ເລີຍມາພໍ້ຢູ່ນີ້. ຊອກມາພໍ້ຕິ. ປະຫວັດຫັ້ນແນວນີ້. ປະຫວັດກໍຊິໄດ້ເມຍຜູ້ນີ້ນະ. ຂ້ອຍໄປຊື້ງົວຢູ່ພາກຫ້ວຍນີ້ ຊື້ງົວມາໃຫ້ລູກລ້ຽງຢູ່ເຮືອນ. ແລ້ວມາ ແມ່ກັບລູກເພິ່ນ ແມ່ເຖົ້າ ແມ່ເຖົ້າຂ້ອຍຜູ້ນີ້ ລາວບໍ່ທັນຕາຍ ລາວຫາກໍຕາຍໄດ້ 2-3 ປີມານີ້. ໂດຍ. ມານີ້ແຫຼະ ມາແລ້ວເບິ່ງ ຂ້ອຍຊິໄຖລອງເບິ່ງ ໄຖນາຄວາຍເດ້ແຕ່ກ່ອນ. ໄຖແລ້ວມັນໄປລຸຍໆ ເອົ້າ ເຮົາໄຖຫາ. ເພິ່ນລະພາກັນຈູງ ແມ່ກັບລູກເພິ່ນນະ. ຈູງຄວາຍບໍ່? ຈູງຄວາຍ ຜູ້ໜຶ່ງຈູງ ຜູ້ໜຶ່ງໄຖ. ກໍມັນ ໂອ້ຍ ມັນບໍ່ໄດ້ເປັນນຳຄວາຍ ຄວາຍເປັນນາຢູ່ຕົວະ. ເປັນນຳຄົນຫາຕົວະ. ເອີ ຄົນບໍ່ມີກະໄລ. ແມ່ນ. ບໍ່ມີກະໄລລະໄຖນາຄວາຍມັນບໍ່ໄປ ມັນບໍ່ຢ້ານ ມັນບໍ່ຢ້ານດ້າມພ້າດ້າມມີດ. ໂດຍ. ຂ້ອຍໄຖແລ້ວ ຂ້ອຍມີດ້າມພ້າດ້າມມີດແລ້ວ ມັນໄປ. ກໍ ປະຫວັດລາວ ປະຫວັດເນາະ. ເຮີ້ຍ ຊິຂາດແລ້ວບໍ່? ໂອ້ ເອີບ ມັນຕ້ອງງ່າຍເດ້ເນາະ. ເອີ ມັນໄປແລ້ວ. ນີ້ ໄດ້ ໄດ້ແລ້ວ. ຕັດຕົວນີ້ອີກເນາະ ຕັດຕົວນີ້ພ້ອມແລ້ວຫວາ? ຕົວນີ້ກໍຕັດບໍ່? ເລື່ອຍກໍເລື່ອຍເກົ່າ ເລື່ອຍຜູ້ເຖົ້າ. ຄ່ອຍຝົນ ຝົນຄັກໆ ແລ້ວເຂົ້າສົມຄວນແລ້ວ. ໂດຍ ເອົາ ນີ້ ທີ່ເຮິງທີ່ນານີ້ ຂ້ອຍບັກ ຂ້ອຍເອົາເລື່ອຍອັນນີ້ບັກ. ອັນນີ້ບໍ່? ເອີ ໄມ້. ໂອ້ ໄມ້ຂໍ້ມັນມີສອງຕົ້ນເດ້. ເອົາເລື່ອຍນີ້ເລີຍ. ເອີ. ບັກຂາດຂອງຄົນເລື່ອຍເຂົາເດ້. ໂດຍ ໂອ້ ເລື່ອຍເຂົານະມັນຂາດເບິດ ອີ່ຫຍັງກໍໄດ້ ຫັ້ນເດ້ ຂາດເດ້ເນາະ. ໜີບແລ້ວ. ໜີບແລ້ວ. ອັນນີ້ໄວ້ຈຸໄຟນີ້ນະເນາະ. ດັກຫົວ. ດັກຫົວບໍ່? ໂອ້ໂຫ ຜູ້ເຖົ້ານີ້ແຂງແຮງນະ ຜູ້ເຖົ້າ ຕົ້ມ ໄດ້ແລ້ວເນາະ. ມັນໜີບບໍ່? ຂາດແລ້ວ. ເອີ ເບິ່ງ. ຂາດແລ້ວ ຂາດແລ້ວ ຂາດແລ້ວ. ເອົາລະ. ຂາດຮຽບຮ້ອຍ. ສ່ຳນີ້ກໍໄດ້ ເນາະ. ຍາມເຊົ້າຈັ່ງເຮັດມັນ. ຍາມແດດນີ້ບໍ່ເຮັດເນາະ. ປະ ຊິໄປປະໄວ້ຫັ້ນ ໝົດລະ. ແລ້ວໄປຖອນ ໄປຖອນເນາະ. ໂດຍ ຊິຕັດອີກບໍ່ນີ້? ບໍ່. ອໍ ປະກ່ອນ. ເອີ ອັນນີ້ກໍຕັດແລ້ວຊິເຮັດລະຄົວ. ອໍ ຊິຕັດເຮັດລະຄົວ. ຕັດຫັ້ນອີກບັດນີ້. ຕັດສອງອັນກໍພໍ. ອໍ ຕັດປາກດຽວນະ. ໂດຍ ເອົາເນາະ. ໂອ້ ອ້າຍອາດກໍຕັດຂາດ ພີ່ນ້ອງເອີຍເນາະ. ຕັດຂາດແບບບໍ່ມີເຍື່ອໃຍເລີຍເນາະ. ຮະ? ໄປກິນຢາຫຍັງ ຊິເຊົາສັ່ນ. ຮະ? ຈັກແລ້ວພໍ່ໃຫຍ່ ກິນຫຍັງ. ເອີ ຈັກກິນຢາຫຍັງແລ້ວລາວກໍເນາະ. ຄັນມີຜູ້ເອົາ ໃຫ້ເອົາເມຍຫັ້ນ ໃຫ້ມັນດູດດຶງອອກພະຍາດ. ເອົາເນາະ ເຮັດໄດ້ ມັນໄດ້ເປັນ ມັນເຊົາຍາກ. ຂ້ອຍຂຸດເອງຂ້ອຍ ໄດ້ໃຊ້ນ້ຳຍ້ອນ. ຮະ? ຂຸດໝົດປ່າຫ້ວຍ. ຂຸດໜອງສະບໍ່? ໜອງສະນາໄຮ່ດຽວນະ ຂ້ອຍຂຸດ. ຂຸດຫຼາຍປີແລ້ວ. ໂດຍ. ບໍ່ແມ່ນເອົາປີດຽວດອກ. ໂດຍ ໂດຍ. ຢາກໄດ້ໜອງສະຫັ້ນ ລົດໄມໂຄກໍມາປີກາຍມາແລ້ວ. ເພິ່ນວ່າຍາກນຳຫົນທາງນີ້ ແຕ່ຂາວັດມານີ້ນະ. ມາບໍ່ໄດ້ບໍ່? ມັນລົດໃຫຍ່ມັນເຂົ້າມາມັນຍາກທາງຂໍ. ໂດຍ ໂດຍ ໄປຊະອ້າຍ ຍ່າງເຂົ້າໃນພຸ້ນລະ ຢາວຢາຕັດແຫຼະ. ຮະ? ໂດຍ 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 ຂອບໃຈ ຂອບໃຈພໍ່ ເອົາມາຕັດເກັບໄມ້ລາວ ເຮັດຮົ້ວເນາະ. ອັນນີ້ກໍຍັງເຊັດຮົ້ວຢູ່ບໍ່ນີ້ນະ? ອໍ ຍ້າຍມາເບິດລະແປນເນາະ ບັດນີ້ເນາະ ກີ້ຢູ່ນີ້. ອໍ ໂຕ ບລັອກນີ້ຍ້າຍມື້ໃດນີ້ນະ? ຍ້າຍມື້ວານນີ້. ຍ້າຍວານນີ້? ໂດຍ ຍ້າຍຜູ້ດຽວເລີຍ? ສາມຄົນ. ຮະ? ສາມຄົນ. ສາມຄົນ. ໂຕ ມີຄົນມາຊ່ອຍແດ່. ຕະກີ້ນະມັນຢູ່ພຸ້ນເນາະ ຢູ່ທາງອັນ ຢູ່ພຸ້ນ ບ່ອນເສົາເນາະ. ໂດຍ. ຍ້າຍມາໄວ້ບ່ອນນີ້ບັດນີ້. ແຕ່ດິນນີ້ຍັງສວນຢູ່ບໍ່ ດິນນີ້ ຄຸມື້ນີ້ກໍໄດ້? ຍັງບໍ່ທັນໄດ້ສວນ ບໍ່ໄດ້ສວນດົນແລ້ວໄດ໋ 2 ອາທິດແລ້ວ. ບໍ່? ອາທິດປາຍຕັ້ງແຕ່ຝົນຕົກພຸ້ນແຫຼະ. ສວນມາໃສ່ ໄວ້ໃສອີກບັດນີ້? ຊິສວນມາຖົມນີ້. ທາງນີ້ບໍ່? ໂດຍ. ຄ່ອຍໆເຮັດໄປເນາະ ເມື່ອຍກໍພັກເນາະ. ໂດຍ. ເຮັດແບບດຸດັນດີບໍ່ໄດ້ເດ້ ເມື່ອຍເດ້ເນາະ. ໂດຍ. ຄົນເຮົາອັນນ່າ ສຸຂະພາບບໍ່ຄ່ອຍແຂງແຮງນະ ເຮົາໄປເຮັດດຸດັນດີມັນຈະເມື່ອຍເນາະ. ແມ່ນເວົ້າໄດ້ ເຮົາບໍ່ໄດ້ຄ່ອຍອອກກຳລັງກາຍນີ້ ເຮັດຫຍັງກໍຍັງລຳບາກຢູ່ເດ້ ຄຸມື້ນີ້ ເຮັດໜ້ອຍດຽວໜຶ່ງກໍເມື່ອຍເດ້. ໂດຍ. ເນາະ. ຖືວ່າຝົນຕົກດີເນາະປີນີ້ເນາະ. ໂດຍ. ແບບວ່າຢູ່ໃສກໍນ້ຳແບບອັ່ງໄວຫັ້ນນະ. ໂດຍ. ຄາວດຽວພີ່ນ້ອງ ຢູ່ໃສກໍໄດ້. ນີ້ກໍທຳທ່າທຳທາງຊິຕົກຢູ່ໄດ໋ນີ້ເນາະ. ບໍ່ເຫຼືອດອກມື້ນີ້ນະ ມືດມາແລ້ວເນາະ ຕົກຕະຫຼອດຫັ້ນແຫຼະຊ່ວງນີ້. ນາເພິ່ນເດ້. ໂດຍ. ການເພິ່ນ. ເພິ່ນຈ້າງດຳນາ ຄິດວ່າຊິດຳໄດ້ຢູ່ບໍ່? ບໍ່ໄດ້ດອກ ບໍ່ບຸນເລີຍດຳນານີ້. ບໍ່ໄດ້ບໍ່? ແນວອື່ນ ເພາະວ່າມັນຊ້າ. ແນວອື່ນນີ້ຄືຊິໄດ້ຢູ່ເນາະ. ພໍດີໄປກໍໄປຂັດຂວາງເພິ່ນຊື່ໆ. ມັນບໍ່ໄດ້ເນາະ. ເພິ່ນບໍ່ຈ້າງດອກ ເພິ່ນບໍ່ຈ້າງດອກ. ໂດຍ. ເພິ່ນບໍ່ເອົາດອກ. ແບບລອງສົມມຸດເບິ່ງຫັ້ນນະ ວ່າເຮັດໄດ້ບໍ່ນະ ກໍບໍ່ໄດ້ດອກເນາະ. ຄັນເປັນຂອງຕົວເອງຫັ້ນຊິໄດ້ຢູ່. ຝືນເຮັດເນາະ ຂອງຕົວເອງເນາະ. ເຮັດໄປຕາມມັນເຍີມຫັ້ນແຫຼະ. ບໍ່ແມ່ນຝືນເຮັດ. ຄຳວ່າອັນວ່າເຮັດແບບໄປຈ້າງນີ້ມັນບໍ່ໄດ້ເນາະ. ບໍ່ໄດ້ດອກ ເພິ່ນໄປຮອດໃສແລ້ວເຮົາຍັງງອມໆຢູ່ ເພິ່ນກໍບໍ່ເອົາແລ້ວ. ໂດຍ. ດີພໍແຕ່ວ່າໄປປະຈານຕົວເອງກໍບໍ່ແມ່ນ. ໄປຊະດີກວ່າ. ໂດຍ. ອັນນີ້ກໍພາກັນຍ້າຍເອງບໍ່ນີ້ນະ? ອັນໃດ? ອັນເຮືອນຄົວນີ້ຍ້າຍມາເອງບໍ່? ເພິ່ນເຮັດຜູ້ດຽວເພິ່ນ. ພາກັນຍ້າຍ ຄ່ອຍຍ້າຍເລັກໆນ້ອຍໆເນາະ. ໂດຍ. ຖືວ່າຂຶ້ນນອນເບິດທັງສອງຄົນແລ້ວ ນອນເທິງນະ? ໂດຍ. ຕະກີ້ນອນ ຍັງນອນລຸ່ມເນາະ ຕະກີ້ເນາະ. ໂດຍ. ບັດນີ້ນອນເທິງມາແລ້ວ ບໍ່ປຽກບໍ່ຮົ່ວບໍ່ຊຶມແລ້ວບັດນີ້ເນາະ. ໂດຍ ສະບາຍແລ້ວ. ເອົາ ມີໃຜເຂົ້າມາຢ້ຽມແດ່ແລ້ວຊະມື້ນີ້? ມີບ່າວບຸນ ແລ້ວກໍບ່າວສຽງນ້ອຍ ແລ້ວກໍສາວບຸນ ບ່າວໄທ. ໂອ້ ເພິ່ນມາແຕ່ເຊົ້າພຸ້ນ. ໂດຍ ມາກ່ອນໜ້າບ່າວບຸນໜ້ອຍໜຶ່ງ ສາວບຸນ. ໂດຍ ເຮົາວ່າເຮົາເຊົ້າໄດ໋ນີ້ນະ. ບໍ່ເຊົ້າແລ້ວບໍ່ນີ້? ເຊົ້າແລ້ວໄດ໋ນີ້ນະ. ເຊົ້າສຸດແລ້ວບໍ່ນີ້? ສຸດແລ້ວໄດ໋. ຍັງມີຄົນເຊົ້າບໍ່ນີ້ນະ? ຍັງມີ. ໂອ້ຍເນາະ ມື້ໜ້າຊິມາແຕ່ອັນຫຍັງ ຕີ 5 ເດີ 5 ໂມງເຊົ້າເດີ. ຜູ້ຂ້າກໍຊິໄດ້ຕື່ນຕີ 4 ຕີ 4. ມັນຊິມີຄົນເຊົ້າກວ່ານີ້ຢູ່ບໍ່ນະ? ເນາະ. ເອົາສ່ຳນີ້ແຫຼະ ພໍດີແລ້ວບ່າວບຸນ. ພໍດີແຈ້ງຫູແຈ້ງຕາດີ. ເນາະ. ເອົາເນາະ ຍ້າຍບລັອກຂົນມາໄວ້ບ່ອນເທິງ ບ່ອນນັ້ນມັນອັນນັ້ນບໍ່ ມັນຖືກນ້ຳບໍ່ ຫຼືວ່າແນວໃດ? ນ້ຳມັນຂັງ. ອັນນີ້ພໍເຮັດໄດ້ ເຮົາກໍຍ້າຍມາຕິ. ໂດຍ. ແຕ່ວ່າເຈົ້າບັດຍ້າຍມື້ດຽວມັນເມື່ອຍເດ້ເນາະ. ຄັນເຮັດແລ້ວກໍຢາກໃຫ້ມັນແລ້ວນະ. ບໍ່ຢາກໃຫ້ຄ້າງຄາ. ໂດຍ. ໂອ້. ແນວມັນບໍ່ພໍຄ້າງກໍບໍ່ຢາກໃຫ້ມັນຄ້າງ. ໂດຍ ເຫຼືອແຕ່ເສົາແຫຼະເນາະ. ໂດຍ. ເສົາບໍ່ໄດ້ເດ້ ເຈົ້າຢ່າໄປແບກເດ້ເນາະ. ເມືອຢູ່ ຟັງເບິ່ງນີ້ແຫຼະ. ຮະ? ຟັງເບິ່ງກ່ອນ. ໂອ້ຍ ເມືອໄປແບກເສົາຜູ້ດຽວບໍ່ໄດ້ເດ້. ແບກເສົາຂຶ້ນມາເທີເລີເທີເລີ ພໍແຮງ. ຍອມຄືກັນໄດ໋ ຄັນແບກເສົານີ້ໄດ້ຜູ້ດຽວນີ້ ຊິບໍ່ມາຫາອີກດອກ. ຢ້ານບໍ່? ຢ້ານເດ້. ມາຕື່ນມາຄືນນອນແຂງດີເນາະ. ແຕ່ວ່າແບກ ກຳລັງຂັບລົດໄປວ່າແບກເສົາອັນໄດ້ຜູ້ດຽວນີ້ບໍ່ມາຫາແທ້ແຫຼະເນາະ. ປົບແລ້ວເນາະ. ປົບແລ້ວເນາະ ແມ່ນເສົາແມ່ນນ້ອຍໆ. ກໍຊິບໍ່ປານນັ້ນດອກ ບ່າວບຸນ. ເນາະ. ພໍຫຼິ້ນຫົວຫົວກັນເນາະ ບ່າວບຸນເນາະ. ໂດຍ ໂດຍ. ເຮັດໜັກຫຼາຍກໍຄືເພິ່ນເວົ້າແຫຼະເນາະ ບໍ່ໄດ້ນອນເຮືອນໃໝ່ຊັ້ນເດ້. ເຮັດໜັກຫຼາຍມັນກໍຄືເວົ້າຫັ້ນແຫຼະເນາະ ມັນຮ່າງກາຍເຮົາແຫຼະ ມັນຊິເຈັບຊິປວດເນາະ ອີ່ຫຍັງກໍຄ່ອຍເຮັດຄ່ອຍທຳໄປຫັ້ນແຫຼະ. ຈັ່ງໃດ ຄືກັນ ອີ່ຫຍັງຄືກັນ ມັນບືນຫຼາຍໜັກຫຼາຍ ມັນກະເພໄວ ອີ່ຫຍັງກໍໄດ້ ຄືເຄື່ອງຍົນເຄື່ອງຈັກກໍໄດ້ເນາະ ແກ່ໜັກຫຼາຍກະ ນີ້ຄືກັນແຫຼະ ຄ່ອຍເຮັດ ຂອງອັນໃດມັນຫຼາຍກໍເຮົາກໍຄ່ອຍຫຼາຍມື້ເອົາເນາະ. ເອົາ ໃຄຢູ່ມັນຮົ່ມເບິດມື້ຢູ່ບັດນີ້ເນາະ. ໂດຍ ຢູ່ຕາລ່າງກັນນະ ຄືຕອນແລງມັນກໍບໍ່ໄດ້ສ່ອງປານໃດບໍ່? ບໍ່ໄດ້ບໍ່. ກໍພໍມີຮົ່ມມີເງົາຢູ່. ໂດຍ ຮົ່ມຕົ້ນໄມ້ນີ້ແຫຼະເນາະ ຄັກຢູ່ໄດ໋. ໂດຍ ແຖວໃກ້ໆນີ້ກໍໄດ້ ພໍດີເຢັນໆເນາະ. ຝົນຕົກມາກໍນັ່ງຟັງສຽງຝົນຈອກໆ ໂອ້ ມີແຮງເດ້ນີ້ນະ. ຕອນຄ່ຳຕອນຄືນນີ້ຄືຊິຄົນຫາກ້ານຫຼາຍເນາະ. ໂດຍ ຫາຫຼາຍຢູ່. ອໍ ແຖວນີ້ ເພາະວ່າແຖວເຮືອນນີ້ ປາໂທ້ ເພິ່ນຫາກ້ານຫອຍເດ້ ໝາກຫອຍກວ້າງຫັ້ນເດ້. ຫອຍປາກກວ້າງ. ຫອຍປາກກວ້າງນັ້ນ ເປັນລາຄາຂະໜາດ ໂລໜຶ່ງ 30 ພັນກີບ ແພງກວ່າເຂົ້າອີກເນາະ. ເບິ່ງແນມໄປນີ້ ປາໂທ້ ມີແຕ່ໂຄມໄຟຕອນຄືນນີ້ ກ້ານ ຫາກ້ານຫອຍ ຫາກ້ານຫອຍ ກ້ານຂຽດ. ແຖວນີ້ຄືຊິມີຫຼາຍຢູ່ເນາະ ອັນຂຽດເນາະ. ມື້ວານນີ້ຜູ້ຂ້າຮື້ບລັອກຫັ້ນ ເຫັນກົບຫົກໂຕ. ກົບໃຫຍ່ນີ້? ກົບໃຫຍ່ແລ້ວ ກົບຮ້ອງບຸບ. ໄດ້ບໍ່? ບໍ່ໄດ້ເອົາ. ມັນໄປ ປ່ອຍໄປ. ມັນເຕັ້ນໄປເລີຍ ປ່ອຍໄປເລີຍ. ຄືວ່ານະ ກົບຫຼາຍຢູ່ແລ້ວ ທົ່ງນາແບບນີ້ນະ ກົບໂຕໃຫຍ່ໆນະເນາະ. ໄດ້ພັກກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແຕ່ເຂົ້າເຊົ້າ. ແຕ່ເຂົ້າເຊົ້າ. ໂອ້ ກໍເຂົ້າເຊົ້າແລ້ວນີ້ ຕອນເຊົ້າເຮົາມາເຊົ້າວ່າຢູ່. ເຊົ້າແລ້ວເນາະ. ເຊົ້າ. ເຊົ້າສຸດແລ້ວເນາະ ບໍ່ ເຊົ້າສຸດແລ້ວ. ຍັງບໍ່ໄດ້ທ່ຽງເດ້. ຖືວ່າໃຫ້ກຽດຜູ້ຂ້າທີ່ສຸດແລ້ວນີ້ເນາະ. ຕອນເຊົ້າ ເຊົ້າເຮົາ ເວົ້າຫຼິ້ນເດີ. ໂດຍ ໂດຍ ແຕ່ສວຍລາວພີ່ນ້ອງເອີຍເນາະ ເພາະວ່າເຮົາຕື່ນສວຍແດ່ ເຮົາ 8 9 ໂມງພຸ້ນໄດ໋ເຮົາຕື່ນ. ໂດຍ ເນາະ. ກໍຕາມວຽກງານຫັ້ນແຫຼະ. ໂດຍ ໂດຍ. ຄືຊິມາອ່ານຄອມມອກຄອມເມັນ FC ກໍບໍ່ແມ່ນງ່າຍເນາະ ມາຕອບມອກຄອມເມັນເພິ່ນ. ໂດຍ ໂດຍ. ນອນເດິກກໍຕື່ນສາຍຄືເພິ່ນວ່າ. ກໍອ່ານຢູ່ ສ່ວນໃດອ່ານເອົາ ແຕ່ວ່າບໍ່ໄດ້ຄ່ອຍໄດ້ຕອບເນາະ ມີແຕ່ອ່ານແລ້ວກໍໄປເລີຍນະ. ອ່ານຫຼາຍມັນຊິປວດຫົວຫຼາຍເນາະ. ອ່ານແລ້ວກໍ ອ່ານພໍຮູ້ເນາະ. ອ່ານພໍຮູ້ແລ້ວກໍໄປ. ແລ້ວກໍເຮົາບໍ່ຕອບຫຍັງກັນແລ້ວຫັ້ນນາ ໃຫ້ຮູ້ວ່າອ່ານກໍພໍ. ເອົາ ທາງນັ້ນເຮັດຫຍັງແທ້ທາງນັ້ນ? ຜິງໄຟບໍ່? ໂອ້ ຕົ້ມນ້ຳຮ້ອນສົດ. ໄປຊະ ເຮົາກໍຊິອອກໄປທາງໃໝ່ຕໍ່ເດີ. ໂດຍ ໂດຍ ໄປຊະ ເຮົາຊື້ອັນ ຂົ້ວໄຂ່ບໍ່? ໄຂ່ຕົ້ມບໍ່? ຫຍັງອັນທາງເຂົ້າມານະ. ມາ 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 ພໍໄດ້ກິນນີ້ມາ. ໂດຍ ໂດຍ ໂດຍ. ຂົ້ວໄຂ່ ຍັງຊິເຮັດຫຍັງກິນແທ້ນີ້ນະ? ອັນວ່າ ແມ່ວ່າຊິຊຸບຜັກ. ໂດຍ ໂດຍ. ບໍ່ໄດ້ກິນເຖິງແລ້ວ ຊຸບຜັກກໍຄືໄດ້ຊຸບຢາກນະ. ເທື່ອມັນແຊບວ່າ. ກໍແຊບຢູ່ເນາະ. ຊຸບຜັກນີ້ກໍແບບຄ້າຍໆລາບເດ້ເນາະ. ໂດຍ. ເຮົາກໍໃສ່ເຂົ້າຂົ້ວກັນຫຍັງເນາະຫວາ? ອໍ ໂອ້ ແກ້ວມັງກອນບໍ່ ຊິມາປູກໃສນະ? ປູກແຖວນີ້ເນາະ. ສ່ວນດິນອອກເບິດກ່ອນຈຶ່ງປູກ ແລ້ວ ບໍ່ແລ້ວມັນຍາກໄງເນາະ. ແມ່ນ ປູກອັນນີ້ ນ້ຳພີ່ນ້ອງເອີຍ ມີແຕ່ນ້ຳລຸກເບິ່ນໆຢູ່. ໃສ ເອົາໄຂ່ກັບໄຂ່ເດີ. ໂດຍ. ມີໄຂ່ພະໂລ້ກັບໄຂ່ອີ່ຫຍັງ ໄຂ່ຂົ້ວບໍ່? ຂອບໃຈຫຼາຍເດີບຸນເດີ ທີ່ແວະມາຢ້ຽມມາຢາມເດີ. ໂດຍ ໂດຍ. ບໍ່ປະ. ໂດຍ ໂດຍ. ໂດຍ ຂອບໃຈຫຼາຍ. ໄປ ມີແຕ່ມື້ໜ້າມື້ໃນເດີຊະ ເຮົາຊິມາຫຼິ້ນນຳໃໝ່. ໂດຍ ໂດຍ ຢູ່ດີມີແຮງອ້າຍເນາະ. ໂດຍ ໄປ ສະບາຍດີເດີ ເດີ. ສະບາຍດີ. ໄປ ເຮັດຫຍັງກໍຄ່ອຍໆເຮັດເດີ ຈະແບກເສົາໄດ໋. ໂດຍ ໂດຍ ເນາະ ເສົານີ້ຢ່າມັນດອກ ອັນນີ້ນະ ມັນບໍ່ເປັນຫຍັງ ເສົານີ້ທົນທານ ແຕ່ບລັອກນີ້ຍ້າຍໄປແລ້ວເນາະ. ໄປຊະພີ່ນ້ອງເອີຍ ຈັກໜ້ອຍຝົນຕົກອອກຍາກອີກແລ້ວນີ້ ນ້ຳເຕັມໄຮ່ເຕັມນາເນາະ ຝົນຕົກຝົນລົງມານີ້ ແຕ່ວ່າເພິ່ນທັນໄດ້ໄຖຮຸດນາພີ່ນ້ອງເອີຍ ແຕ່ວ່າເລີ່ມແລ້ວລະເນາະ. ທາງນັ້ນເພິ່ນໄຖແລ້ວ ຫວ່ານກ້າ ແລ້ວກະຫວ່ານປະເລີຍແດ່ເນາະ. ໄປຊະພີ່ນ້ອງ ສຳລັບຄລິບນີ້ກໍລ່ຳລາເລີຍເດີ ສຳລັບພີ່ນ້ອງ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.